ໄດ້ເດີນທາງມາຢູ່ໃນລະຫວ່າງກາງແຂວງບໍ່ແກ້ວກັບແຂວງຫຼວງນ້ຳທາ. ໃນຕອນເຊົ້າໄດ້ເດີນທາງອອກຈາກຊຽງຂອງ ຈັງຫວັດຊຽງລາຍ ໃນຕອນເຊົ້າເວລາ 7 ໂມງ ແລ້ວກໍມາຮອດດ່ານມິດຕະພາບລາວໄທ ໂດຍສະເພາະທີ່ດ່ານມິດຕະພາບຂອງປະເທດລາວ ກໍໄດ້ມີການຕ້ອນຮັບຈາກການນຳຂອງແຂວງ, ພໍ່ແມ່ປະຊາຊົນ, ຄູບາອາຈານຊາວພຸດອອກມາຕ້ອນຮັບຄະນະທຳມະຍາດຕາຫ້າແຜ່ນດິນດ້ວຍຄວາມອົບອຸ່ນ. ຕອນນີ້ມາຮອດແຂວງຫຼວງນ້ຳທາ ກໍກຳລັງຈະເຂົ້າສູ່ແຂວງຫຼວງນ້ຳທາ ກໍມີຄະນະຊາວພຸດ ໂດຍການນຳຂອງທ່ານແນວລາວສ້າງຊາດແຂວງ ໄດ້ມາຕຽມຕ້ອນຮັບຄະນະທຳມະຍາດຕາ. ຫຼັງຈາກນັ້ນກໍຈະໄດ້ສັນເພນຢູ່ທີ່ແຂວງຫຼວງນ້ຳທາ ແລ້ວຈະໄປນອນພັກຢູ່ທີ່ແຂວງອຸດົມໄຊ, ຈະມີການໃສ່ບາດຢູ່ແຂວງອຸດົມໄຊ ແລ້ວກໍຕຽມເດີນທາງເຂົ້າສູ່ປະເທດ ສສ ຫວຽດນາມ ໃນອີກມື້ອື່ນ. ຂໍຈະເລີນພອນ.